ໂດຍ. ແມ່ຝາກເງິນໄປໃຫ້ລຸງເຫຼີມຫັ້ນ ອັນ 300 ດອນ ໃຫ້ເຈົ້າ 100 ໜຶ່ງ ແລ້ວໃຫ້ບ່າວຕຸນ 100 ໜຶ່ງ. ໂດຍ ແມ່ ຂອບໃຈຫຼາຍໆ. ທັງລູກໄດ້ໂອນໃຫ້ເປັນທີ່ຮຽບຮ້ອຍແລ້ວເດີແມ່ເດີ. ໂອເຄ ຄິດວ່າເຈົ້າຊິມາ ຢ້ານບໍ່ທັນ ເກືອບຕາຍ ຢ້ານເຈົ້າບໍ່ໄດ້ໃຫ້ລຸງເຫຼີມ. ປາດໂທ້ ມີແຕ່ໂຕໃຫຍ່ໆເນາະ ບໍ່ຈັກໄກ່ຕອກ ບໍ່ຈັກໄກ່ງວງ ບໍ່ຈັກໄກ່ລາດເນາະ. ເອົາ ຝົນກໍຕົກລົງມາພໍຝົນບາດນີ້ພີ່ນ້ອງເອີຍ ຕົກແທ້ຕົກວ່າ ປຽກແອະແຊະ ແມ່ນກະໃສ່. ໂທ້ ຍາມໃດເດ້ຈັ່ງຊີວິດຊິວ່າງເນາະ. ເອົາ ເປີດພາບເປີດຄລິບມາອີກບາດນີ້ພີ່ນ້ອງເນາະ ພົບເຈີກັນກັບບ່າວຕູນໃນຄລິບນີ້ກະຊ່ວງເຊົ້າໆແດ່ໜ້ອຍໜຶ່ງເນາະ. ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ່ອງ Channel ຄືເກົ່າເນາະ. ມາພົບມາເຈີກັນພີ່ນ້ອງໃນຄລິບນີ້ ກະພໍດີທັງບ່າວຕູນເນາະ ກະໄດ້ມານັ່ງອັດຄລິບ ຫຼືວ່າອັນນັ້ນພີ່ນ້ອງເອີຍ ທັງບ່າວຕູນກະໄດ້ເປັນສະພານບຸນເນາະ ໃຫ້ກັບທາງແມ່ຄູມາລາ ແລະ ພໍ່ບຸນມາອີກຄັ້ງໜຶ່ງເນາະ ທີ່ທາງພໍ່ກັບແມ່ລາວກະເຄີຍໃຫ້ທາງບ່າວຕູນເປັນສະພານບຸນໃຫ້ໂດຍຕະຫຼອດມາເນາະ. ກະບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ກັບແມ່ຫຼາຍໆ ທີ່ໄວ້ເນື້ອເຊື່ອໃຈ ແລ້ວກະຍັງບໍ່ປະບໍ່ຖິ້ມ ຄອຍຊັບພອດທາງບ່າວຕູນໂດຍຕະຫຼອດມາເນາະ. ຄືຈັ່ງຊີ້ພີ່ນ້ອງເອີຍ ເປັນສະພານບຸນໃຫ້ແບບໃດຕິ ທາງບ່າວຕູນຊິອັນນັ້ນ ບ່າວຕູນຊິເວົ້າສູ່ຟັງວ່າຊັ້ນສາເນາະ. ຄືພໍດີວ່າທາງພໍ່ກັບແມ່ລາວໄດ້ເຫັນຄລິບທີ່ວ່າລຸງຂອງນ້ອງໄຊ ທີ່ວ່ານອນຢູ່ໂຮງບານ ນອນຢູ່ໂຮງພະຍາບານນະຕອນນີ້ເນາະ ນອນຢູ່ໂຮງໝໍ ກໍຄືທາງອ້າຍເຫຼີມເນາະ ຫຼືວ່າເປັນພີ່ຊາຍ ຫຼືວ່າເປັນອ້າຍຂອງນ້ອງລາວເພິ່ນ ແມ່ຂອງນ້ອງໄຊນີ້ແຫຼະພີ່ນ້ອງ. ທາງບ່າວບຸນຄົງ ແມ່ນ້ອງໄຊຂຶ້ນໄປຢ້ຽມ ກໍຍັງບໍ່ເຫັນລົງມາຢູ່. ພໍດີເຫັນເພິ່ນລົງຄລິບ ຄືຈັ່ງວ່າພີ່ນ້ອງເອີຍ ລາວປ່ວຍໜັກແລ້ວວ່າຊັ້ນ ໂລກເກົ່າກຳເລີບວ່າຊັ້ນ. ບ່າວຕູນກໍໄດ້ເຫັນໃນຄລິບ ເຂົ້າໄປເບິ່ງ ແລ້ວກໍເບິ່ງ ບ່າວຕູນຊິອັດໃຫ້ເບິ່ງນຳກັນຈັກໜ້ອຍ ເບິ່ງນຳບ່າວບຸນຄົງ. ສາທຸໂຕນລາວ. ຫອບພະງາບພະງາບຢູ່. ສະບາຍດີ. ພໍດີທາງບ່າວບຸນຄົງ ພໍ່ນ້ອງໄຊນີ້ແຫຼະ ໄດ້ຖ່າຍຄລິບລົງໄປເນາະ ແລະ ເຫັນແລ້ວກໍຕະລຸໂຕນ ໂລກຫອບ ໂລກປອດລາວຫັ້ນແຫຼະພີ່ນ້ອງ ມີຫຼາຍໂລກນຳແດ່ ຊ່ວງນັ້ນກໍໄດ້ ເຫັນລາວເປັນຊ່ວງເບິ່ງຕອນທີ່ມາຫາທາງນ້ອງໄຊ ມາຂຶ້ນເຮືອນຊານໃໝ່ນັ້ນແຫຼະ ແລ້ວບັດນີ້ສົງໄສກັບມາເປັນອີກບໍ່ ຫຼືວ່າຈັ່ງໃດເນາະ. ພໍດີທັງພໍ່ກັບແມ່ລາວເຫັນແຫຼະ ກໍເລີຍໂດນໂຕນຢາກຊ່ອຍວ່າຊັ້ນ ພໍໄດ້ຊ່ອຍທາງອ້າຍເຫຼີມ ພໍໄດ້ຄ່າຫືດຄ່າຢາລາວກໍໄດ້ເນາະ. ທາງພໍ່ກັບແມ່ລາວກໍໄດ້ຝາກເງິນມາໃຫ້ທາງບ່າວຕູນເປັນສະພານບຸນໃຫ້ອີກຮອບໜຶ່ງເນາະ. ພໍດີທາງບ່າວຕູນຊິໂທຖາມທາງບ່າວບຸນຄົງເບິ່ງກ່ອນ ວ່າເປັນຈັ່ງໃດໃນອາການເນາະ. ເຫັນໃນຄລິບຄືຈັ່ງວ່າໜັກແທ້ພີ່ນ້ອງເອີຍ. ໂອ້ຍ ເບິ່ງເດີພີ່ນ້ອງເດີ. ບ່າວຕູນຊິລອງໂທຖາມເບິ່ງກ່ອນ. ຝົນກໍຕົກບໍ່ຝົນ ຈັກຊິໄປແນວໃດພີ່ນ້ອງບາດນີ້. ບໍ່ວ່າງຊ້ຳຈັກເນາະ. ຍັງບໍ່ວ່າງຢູ່ ຕາມເບິ່ງ. ເອົາ ດຽວບ່າວຕູນລອງໂທອີກຄັ້ງໜຶ່ງເນາະ. ຮັລໂຫຼ ບ່າວບຸນ ໂດຍ ບ່າວບຸນຄົງ. ໂດຍ ສະບາຍດີເດີບ່າວຕູນ. ໂດຍ ສະບາຍດີເດີ. ຢູ່ໃສຕອນນີ້? ຢູ່ໃສຕອນນີ້? ໂດຍ ກໍຍັງຢູ່ພະລານຢູ່. ໂດຍ ເປັນຈັ່ງໃດ ທາງລຸງເຈົ້າ? ຄືເກົ່າຫັ້ນແຫຼະ ອາການເພິ່ນກະຍັງຄືເກົ່າຫັ້ນແຫຼະ. ແຕ່ວ່າໄຂ້ໜ້ອຍໜຶ່ງ ແຕ່ວ່າຢູ່ນີ້ເພິ່ນໃສ່ແບບວ່າຄັນຫາຍໃຈຍາກແລ້ວໃສ່ອົກຊີຫັ້ນແຫຼະ. ຍັງຢູ່ໂຮງໝໍຢູ່ບໍ່ຕອນນີ້ນະ? ໂດຍ ແມ່ນແຫຼະ. ໄປໄດ້ຈັກມື້ແລ້ວເກາະ? ສອງມື້ນີ້ແຫຼະ. ສອງມື້ນີ້. ໂດຍ. ໂອ້ຍເນາະ ເຫັນແຕ່ໃນຄລິບຂ້ອຍກໍໄດ້ ຄືຈັ່ງວ່າເປັນຕາເມື່ອຍນຳແທ້. ອ້າວ ແມ່ນແຫຼະ. ເຮົາກະແນວໃດກະເຮົາກະຊິເດີນທາງເມືອແຫຼະ ເພາະວ່າເຮົາກະປະໃຫ້ເດັກນ້ອຍແດ່ຢູ່ເຮືອນຫັ້ນນະ. ກະອີ່ຕົນເຂົາໃສ່ກະໄວຫັ້ນນະ ສອງຄົນເພິ່ນຢູ່ເຮືອນ. ເດືອ ແມ່ນແຫຼະ ຕອນຂ້ອຍຂຶ້ນໄປຕອນນັ້ນກໍເຫັນນ້ອງເພິ່ນມາແຕ່ໃສບຸ ມາແຕ່ກົ້ນມັນບໍ ຕອນນັ້ນນະ ປຽກແຊະໆມາ ຝົນຕົກຮ່ຳວ່າຊັ້ນ. ໂດຍ ແມ່ນແຫຼະ. ເຈົ້າຊິລົງມາກ່ອນຊິບໍ ຫຼືວ່າຈັ່ງໃດ? ແມ່ນ ຊິລົງມາກ່ອນແຫຼະກັບເມຍ. ມີແຕ່ວ່າໄປໃຫ້ເພິ່ນແບບວ່າເງິນຄ່າຢູ່ຄ່າກິນ ແລ້ວຂ້ອຍກະກັບກ່ອນ ເພາະວ່າຂ້ອຍກະມີວຽກແດ່ຢູ່ເຮືອນ ກະວຽກເຮົາແດ່ຫັ້ນນະ. ຊິຮອດມື້ໄປແລ້ວນະ. ມື້ນີ້ກະວັນທີ 3 ແລ້ວ. ໄປເຮັດວຽກເຈົ້າຫັ້ນບໍ່? ໂດຍ ແມ່ນແຫຼະ. ແລ້ວບັດນີ້ແຫຼະ ທາງລຸງເຈົ້ານັ້ນ ອາການລາວນັ້ນດີຂຶ້ນໜ້ອຍໜຶ່ງວ່າຕິ? ໂດຍ ແມ່ນແຫຼະ ແລ້ວ ດີໜ້ອຍໜຶ່ງ. ແລ້ວບັດນີ້ແຫຼະ ຊິພາກັນອອກມາຈາກໂຮງໝໍບໍ່ ຫຼືວ່າຈັ່ງໃດ? ໃຫ້ລາວນອນຕໍ່ຊິບໍ່? ຍັງ ລາວຍັງຢູ່ໂຮງໝໍແຫຼະ ແຕ່ວ່າເຮົາເມືອກ່ອນຫັ້ນນະ. ແລ້ວໃຜຢູ່ນຳລາວຊະ? ເມຍລາວຫັ້ນແຫຼະ ໃຫ້ເມຍລາວເຝົ້າ. ໃຫ້ເມຍລາວເຝົ້າ. ໂດຍ ເພາະວ່າເຮົາກະມີວຽກແດ່. ໄປຈັກມື້ແລ້ວກໍເຈົ້າຂຶ້ນໄປນັ້ນນະ? ແຕ່ວັນທີເທົ່າໃດ 23 24 23 24 ໂອ້ ວັນທີ 24 ນີ້ແຫຼະ. ໄປດົນເຕີບ. ໂດຍ ເບິດເທົ່າໃດຄ່າໃຊ້ຈ່າຍ ໄປນອນໂຮງໝໍສອງຄືນນະ? ໝົດຢູ່ປະມານ ໄດ້ຢູ່ປະມານ 2 ລ້ານນີ້ແຫຼະ. ແບບວ່າເຮົາຈ້າງຄ່າລົດແດ່ນະ. ເທົ່າໃດຄ່າລົດຈາກບ້ານມາຫາໂຮງໝໍ? ຄ່າລົດແຕ່ບ້ານຫາໂຮງໝໍນີ້ກະລ້ານຫ້າເພິ່ນເອົາ ແຕ່ທຳອິດເຂົາເວົ້າກັນຢູ່ບ້ານວ່າລ້ານສອງວ່າ ເຂົາກໍວ່າໂອເຄ ໄປຮອດໂຮງໝໍເຫັນວ່າມັນທາງຍາກແດ່ ກໍມັນໄກແດ່ ເວົ້າລ້ານຫ້າ ຂ້ອຍກໍໃຫ້ລ້ານຫ້າຊະ ຂ້ອຍບໍ່ຢາກສໍ້ນະ ຢ່າ ລ້ານຫ້າກໍລ້ານຫ້ານະ ຫາລົດ ໃຫ້ລ້ານຫ້າ ຫາລົດຄົນໃນບ້ານນັ້ນບໍ່ ໃຫ້ເພິ່ນມາສົ່ງຊີ້ບໍ່? ໂດຍ ແມ່ນ ແມ່ນໆ. ເອີ ແລ້ວບັດນີ້ຄຸຍກັນຢູ່ບ້ານນັ້ນ ເພິ່ນເວົ້າເພິ່ນຢາກໄດ້ນຳລ້ານສອງແສນ. ໂດຍ. ແລ້ວບັດພໍຂີ່ມາຮອດໂຮງໝໍແລ້ວ ເພິ່ນເລີຍເພີ່ມລາຄາຂຶ້ນອີກເປັນລ້ານຫ້າ. ເພີ່ມ ໂດຍ ແມ່ນແຫຼະ. ເອົ້າ ຊ່າງວ່າແທ້ ແທນທີ່ກໍຊິຊ່ອຍກັນເນາະ ຄົນເຈັບຄົນປ່ວຍຢູ່ ກໍມັນຍັງຊິໄປເພີ່ມຂຶ້ນລາຄາແນວນັ້ນ ມັນກໍໂພດດອກ ເຫັນວ່າກໍໄດ້. ເອົາ ຜູ້ລີແຫຼະ ອັນ ທາງຂ້ອຍນັ່ງອັດຄລິບຢູ່ເດີ ບ່າວບຸນກົງເດີ ສຳບາຍດີພີ່ນ້ອງແດ່ເດີ. ໂດຍ ສະບາຍດີເດີ. ໂດຍ ກໍພໍດີມີທາງຜູ້ໃຫຍ່ເພິ່ນ ທາງພໍ່ກັບແມ່ລາວເຫັນໃນຄລິບເຈົ້າຫັ້ນແຫຼະ ແລະບັດນີ້ແຫຼະ ໂດຍ ທາງພໍ່ກັບແມ່ລາວກໍເລີຍຝາກເງິນມາໃຫ້ຂ້ອຍ ໃຫ້ໄປຊ່ອຍ ໂດຍ ທາງລຸງເຈົ້າ. ໂດຍ. ດູໂຕນລາວວ່າ ເຫັນໃນຄລິບແລ້ວດູໂຕນລາວວ່າ. ໂດຍ. ອັນໂລກທີ່ລາວເຄີຍເປັນນັ້ນບໍ່? ແມ່ນ ເປັນແຕ່ບ້ານເຮົາພຸ້ນເດ້ ແບບວ່າຫາຍໃຈຜືດ ແຕ່ພຸ້ນຫັ້ນແຫຼະ ແຕ່ພຸ້ນ ແລ້ວກະແບບວ່າມັນໄຄແດ່ແລ້ວ ເພິ່ນບັດ ຄືວ່າແຫຼະ ສູບຢາ ແລ້ວກະກິນເຫຼົ້າ ຂ້ອຍບອກຈັກເທົ່າໃດເທື່ອ ຂ້ອຍວ່າຢ່ານະ ຢ່າໄປກິນເຫຼົ້ານະ ເຈົ້າມັນປອດ ເປັນປອດ ກິນເຫຼົ້າ ກິນຢາສູບ ບໍ່ສູບ ຂ້ອຍວ່າ ບໍ່ຟັງ ເຈັບອັນນີ້ເຈີ ໄຂ້ຂ້ອຍອີກແລ້ວ ຂ້ອຍວ່າແບບນີ້. ເປັນພະຍາດໃນໂຕຢູ່ ພັດແຮ່ງບໍ່ຄະລຳເນາະ ມັນກໍຍາກແຫຼະນັ້ນ. ໂດຍ ແຕ່ດີແຕ່ວ່າຂ້ອຍຂຶ້ນມານີ້ເຈັບແບບນີ້ ຄັນຂ້ອຍບໍ່ຂຶ້ນມາ ໃຜຊິພາໄປໂຮງໝໍບັດນີ້ ເງິນກໍບໍ່ມີຈັກກີບ ເນາະ. ມີແຕ່ນອນ ຖ້າແຕ່ຕາຍຢ່າງດຽວລະ ໂພດໂພ. ມື້ຄືນນັ້ນກະ ໂອ້ ໜັກເຕີບໄດ໋ ຫາຍໃຈກໍຜືດອີ່ຫຼີ ເຕະເຮືອນເຕະຊານນີ້ແຫຼະ ແບບຫາຍໃຈ ຂ້ອຍກະແບບອີ່ຕົ້ນນີ້ກະເລີຍແບບວ່າ ບອກດາວ ອັນນ່າ ທາງນ້ອງດາວ ແລ້ວກໍບອກເພິ່ນໄປຫາລົດ ອັນມີບໍ່ລົດແຖວບ້ານ ແລ້ວກະຖາມເບິ່ງເພິ່ນໃຫ້ໄປສົ່ງຢູ່ໂຮງໝໍວ່າ ເພິ່ນມີແຕ່ວ່າບໍ່ມີເງິນ ເຮົາວ່າບໍ່ມີເງິນກໍຢ່າ ແຕ່ວ່າເຮົາຕ້ອງມີ ເຮົາຢືມຂໍນຳໝູ່ນຳຄູ່ອີກ ເຮັດແນວໃດເຈົ້າເຈັບໄຂ້. ວ່າແລ້ວກໍມັນ ໄປນຳຂ້ອຍນີ້ແຫຼະ ມັນແບບວ່າຄວງເຄດະນະ ແບບຄົນມັນນັ້ນເນາະ ມັນຫາຍໃຈບໍ່ອອກເນາະ. ໂດຍ. ໂພດໂພພີ່ນ້ອງ. ແຕ່ຄ່າຢາກໍຍັງບໍ່ໄດ້ໄລ່ຊ້ຳ. ຈັກໜ້ອຍນີ້ແຫຼະ ເພິ່ນຊິໄລ່ ໄລ່ແລ້ວຂ້ອຍກໍຊິກັບບ້ານແລ້ວ. ໂດຍ. ກັບນ້ອງດາວ. ເອົາ ໃຫ້ເມຍເພິ່ນດູແລເອງ ເຮັດແນວໃດຊະ ເຮົາກະວຽກແດ່ນະ ແລ່ນພຸ້ນແລ່ນພີ້ເນາະ. ໂດຍ ປະລູກສາວຢູ່ບ້ານກະຄິດຮອດເຂົາແດ່ ເຂົາເດັກນ້ອຍ ຈັກຊິກິນຫຍັງ ເງິນກໍບໍ່ໄດ້ມີໃຫ້ເຂົາ. ອັນ ເອົາຈັ່ງຊີ້ຊັ້ນ ແລະ ອັນ ເຈົ້າມີເລກບັນຊີຢູ່ບໍ່? ພໍດີດຽວຂ້ອຍຊິໂອນໃຫ້. ໂດຍ ມີຢູ່ບ່າວຕຸນ. ຄຳວ່າຈັ່ງຊັ້ນແຫຼະ ສົ່ງເລກບັນຊີມາ ສົ່ງ QR ມາໃຫ້ຂ້ອຍ ດຽວຂ້ອຍຊິສົ່ງໃຫ້ເຈົ້າ. ໂດຍ. ສົ່ງມາໄວ້ໃຫ້. ຂ້ອຍກໍບໍ່ໄດ້ເຮັດຄລິບເລີຍ ບໍ່ມີໂທລະສັບນີ້. ບ່າວຕຸນໂທຫາ. ໂດຍ ເອົາ ວ່າແລ້ວຈັ່ງເຮັດກໍໄດ້ ດຽວອັນວ່າ ໂດຍ ອັນນັ້ນ ອັນ ສົ່ງ QR ມາໃຫ້ຂ້ອຍກ່ອນ ດຽວຂ້ອຍຊິໂອນເງິນໃຫ້ ແລະດຽວຈັ່ງຄ່ອຍ ໂດຍ ອັນນັ້ນກັນ ຈັ່ງຄ່ອຍອັນລົມກັນ ມີແຕ່ວ່າເລກບັນຊີຢູ່ໃນເຈົ້າບໍ່? ໂດຍ ແມ່ນແຫຼະ. ເອົາຈັ່ງ ຢູ່ນຳຂ້ອຍນີ້. ເອົາຈັ່ງຊັ້ນ ມີແຕ່ວ່າສົ່ງ QR ມາໃຫ້ຂ້ອຍເດີ ດຽວຂ້ອຍຊິໂອນໃຫ້ເດີ. ໂດຍ ຂອບໃຈຫຼາຍໆເດີບ່າວຕຸນເດີ. ໂດຍ ໂດຍ ໂດຍ. ທາງຜູ້ໃຫຍ່ທີ່ຊ່ວຍເຫຼືອ. ໂດຍ. ຄອບຄົວບ່າວບຸນຄົງກໍຂໍໃຫ້ຢູ່ດີມີແຮງ. ໂດຍ ເອົາ ສົ່ງມາໃຫ້ຂ້ອຍແປັບໜຶ່ງ ດຽວຂ້ອຍຊິໂອນໃຫ້ ດຽວຈັ່ງ ໂດຍ ໂດຍ ດຽວຈັ່ງຄ່ອຍຄຸຍກັນເນາະ. ໂດຍ ໂດຍ ໂດຍ. ເອົາ ດຽວໃຫ້ລາວສົ່ງ QR ໂຄດມາກ່ອນເນາະ ບ່າວຕູນຊິສົ່ງເງິນໄປໃຫ້. ພໍດີທັງພໍ່ກັບແມ່ລາວກໍຝາກເງິນມາໃຫ້. ໄປເດ້ບາດນີ້. ໂດຍ ວ່າ ໂທລະສັບອັນນີ້ກໍໄດ້. ອ້າວ ມັນເປັນ ວ່າຊິປິດແລ້ວ. ຄືຈັ່ງວ່າມາອີກບາດນີ້. ໂອ້ຍ ເອົາ ສົ່ງ QR ມາໃຫ້ຂ້ອຍກ່ອນ ດຽວຂ້ອຍຊິໂອນເງິນໃຫ້ ດຽວຊິໄດ້ພ້ອມວ່າ ຊິໄດ້ບອກຍອດວ່າເທົ່າໃດ. ໂດຍ ໂດຍ. ເອົາ ໂອເຄ ພີ່ນ້ອງເອີຍ ອ່ະ ດຽວບ່າວຕູນຕຽມຊິໂອນເງິນໃຫ້ເພິ່ນກ່ອນເນາະ. ໂອເຄ ພີ່ນ້ອງເອີຍເນາະ ພໍດີທາງບ່າວຕູນກໍຊິຕຽມມັນໂອນເງິນໃຫ້ທາງບ່າວບຸນຄົງເພິ່ນກ່ອນ. ພໍດີທາງພໍ່ກັບແມ່ລາວໄດ້ຝາກເງິນມາໃຫ້ ຊ່ອຍທາງອ້າຍເລີມ 300 ລອນເນາະ ແລ້ວກະໃຫ້ທາງບ່າວບຸນຄົງນຳ 100 ລອນເນາະ ແລ້ວກະທາງແມ່ລາວກະໄດ້ຝາກມາໃຫ້ທາງບ່າວຕູນນຳແດ່ 100 ລອນເນາະ ກະລວມກັນທັງເບິດເປັນ 500 ພີ່ນ້ອງ 500 ລອນ. ພໍດີທາງບ່າວຕູນໃຫ້ນ້ອງຕ້າເພິ່ນດຶງອອກມາໃຫ້ແລ້ວ ມື້ເຊົ້ານີ້ກໍໄດ້ ແລ້ວກະໄດ້ຢູ່ 10 ລ້ານ 10 ລ້ານກັບ 5 ແສນກີບ. ເທເລບາດນີ້ QR ມັນຄືເຂົ້າຍາກແທ້ບາດນີ້ ສັນຍານບໍ່ແຮງບໍ່? ຄ້າງຈຸດູຢູ່ບາດນີ້ ສັນຍານບໍ່ແຮງເດ້ນີ້ ບໍ່ຕິງເດີພີ່ນ້ອງເອີຍ. ໂອ້ຍເນາະ ເບິ່ງ ເອົາໃໝ່ກ່ອນ ຄືຈັ່ງວ່າຍາກແທ້ບາດນີ້. ເອົາ ໂອເຄ ມາ ບາດນີ້ໄດ້ລະ. 4 ລ້ານ ບໍ່ແມ່ນ 4 ລ້ານວ່າຊັ້ນ ເວົ້າໄປແລ້ວ ບ່າວຕູນກໍໄດ້ 400 ເນາະ ສະເພາະທາງອ້າຍເຫຼີມກັບບ່າວບຸນຄົງ. ເບິ່ງບ່າວຕູນ ເປັນເງິນກີບກໍຕົກຢູ່ 8 ລ້ານ 4 ແສນນ້ອຍໆເນາະ 4 ແສນ 8 ລ້ານ 4 ແສນ ປຶບ ໂອເຄ ພີ່ນ້ອງເອີຍ ບ່າວຕູນໂອນໃຫ້ເປັນທີ່ຮຽບຮ້ອຍເນາະ 8 ລ້ານກັບ 4 ແສນກີບ. ດຽວບ່າວຕູນຊິອັນນັ້ນກ່ອນ ສົ່ງໃຫ້ທາງບ່າວບຸນຄົງກ່ອນ. ສົ່ງໃຫ້ບ່າວບຸນຄົງເພິ່ນເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ນີ້ ເອົາ ເບິ່ງ ດຽວບ່າວຕູນໂທກັບກ່ອນບາດ ດຽວຊິໄດ້ບອກລາຍລະອຽດໃຫ້ເພິ່ນຮັບຮູ້ນຳກັນ. ໂດຍ ບ່າວຕູນ. ໂດຍ ເຫັນບໍ່ບ່າວບຸນຄົງ? ໂດຍ ເຫັນແລ້ວ ວ່າຄືຫຼາຍແທ້. ອັນຄືຈັ່ງຊີ້ເດີ ອັນຂ້ອຍຊິອະທິບາຍໃຫ້ຟັງ ອັນ ໜຶ່ງ ພໍ່ກັບແມ່ລາວຝາກເງິນມາຊ່ອຍທັງລຸງເຫຼີມນັ້ນກັບທັງເຈົ້ານັ້ນ 400 ຫຼອນ ແລະບັດນີ້ແຫຼະ ອີກ 100 ນັ້ນ ທັງພໍ່ກັບແມ່ລາວວ່າເອົາໃຫ້ເຈົ້າເດີ. ໂດຍ. ອີກ 300 ນັ້ນ ສ່ວນທີ່ເຫຼືອນັ້ນກໍແມ່ນຊ່ອຍຄ່າຫືດຄ່າຢາລຸງເຈົ້າເດີ ກັບນ້ອງໄວ. ໂດຍ. ມີແຕ່ວ່າແຍກອອກເປັນສ່ວນຕ່າງຂອງເຈົ້າຫັ້ນແຫຼະ 100 ຫຼອນເດີ 100 ກໍໄດ້ຢູ່ 2 ລ້ານກັບ 1 ແສນໜ້ອຍໆນີ້ແຫຼະ ປາຍມັນກໍໄດ້. ໂດຍ. ມີແຕ່ວ່າແຍກອອກໃນສ່ວນນັ້ນ ແລະສ່ວນທີ່ເຫຼືອກໍແມ່ນຄ່າຫືດຄ່າຢາຂອງລຸງເຈົ້າຫັ້ນແຫຼະ ກັບນ້ອງໄວເດີ. ໂດຍ ຂອບໃຈຫຼາຍ ໆ. ໂດຍ ອັນເບິ່ງເດີ ແປັບໜຶ່ງ ຂ້ອຍຊິອັນນັ້ນກ່ອນ. ຄືເພິ່ນບໍ່ໄດ້ອອກຊື່ສຽງບໍ່? ອອກເປັນທັງພໍ່ຄູມາລາ ແລະແມ່ບຸນມາ ແມ່ຄູມາລາ ພໍ່ບຸນມາ ແສງວິໄຊນີ້ແຫຼະ. ໂດຍ. ພໍດີ ເບິ່ງແປັບໜຶ່ງເດີ ດຽວຂ້ອຍຊິຕໍ່ສາຍຫາທາງພໍ່ລາວ ແລະໃຫ້ລາວລົມກັບເຈົ້າ ລາວວ່າຢາກລົມເຈົ້າແດ່ ລາວແອັດຫາເຈົ້າ ລາວວ່າເຈົ້າບໍ່ຮັບແອັດລາວ. ແມ່ນ ເບິ່ງແປັບໜຶ່ງ ບ່າວຕູນຊິອັນນີ້ກ່ອນພີ່ນ້ອງເອີຍ. ມາຊື້ກັບເຂົ້າບໍ່ນີ້? ໂດຍ ແມ່ນແຫຼະ. ໄປກົດເງິນເລີຍກ່ອນ ໄປກົດເງິນແລ້ວກໍເຖິງມານີ້ ກົດເງິນໃຫ້ເພິ່ນແລ້ວ ເຮົາກໍຊິເດີນທາງເມືອແຫຼະ. ເນາະ. ໂດຍ. ເບິ່ງເດີ ແປັບໜຶ່ງເດີ ດຽວຂ້ອຍຊິນັ້ນ ເຈົ້າຫາໝ່ອງໃດງຽບໆກໍໄດ້ ດຽວຢ້ານວ່າສຽງລົດດັງ ດຽວຊິໃຫ້ອັນລົມກັບທາງແມ່ລາວ ດຽວຂ້ອຍ ໂດຍ. ວິດີໂອຄໍກຸ່ມກ່ອນ ໄດ້ບໍ່ບຸ? ໃຊ່ລະ. ເດີ ແປັບໜຶ່ງເດີ. ໂດຍ. ໂທເບິ່ງນະ ເບິ່ງແມ່ລາວ ແຕ່ວ່ານອນແລ້ວບໍ່ຈັກ. ໂດຍ. ຮັລໂຫຼ. ໂດຍ ພໍ່ ສຳບາຍດີເດີ. ສຳບາຍດີ. ໂດຍ ພໍດີ ໂດຍ ພໍ່ ອັນຢູ່ໃນສາຍນີ້ມີທັງບ່າວບຸນຄົງນຳເດີພໍ່ເດີ. ເບິ່ງ ໂດຍ. ພໍ່ມັນເປັນກັບອັນນັ້ນ ມັນເຮັດຈັ່ງຊີ້ເບິ່ງ ເອົ້າ ມັນມາເປັນຈັ່ງຊີ້ບາດນີ້ ມັນກັບໜ້າກັບຫຼັງເລີຍ ປີນບໍ່ລົງ ປີນບໍ່ລົງ. ໂດຍ. ແມ່ເຈົ້າເບິ່ງກ່ອນ ໂຕ ພໍດີທາງບ່າວຕູນກໍຖືໂອກາດວິດີໂອຄໍ ອັນ ໃຫ້ທາງພໍ່ກັບແມ່ລາວໄດ້ລົມກັບທາງບ່າວບຸນຄົງນຳເນາະ. ພໍດີລະ ໃຫ້ທາງບ່າວບຸນຄົງຂອບບຸນຂອບຄຸນທາງພໍ່ກັບແມ່ລາວເລີຍໃນສາຍນີ້ເນາະ. ສະບາຍດີ. ໂດຍ ແມ່ ສຳບາຍດີເດີ. ພໍດີລູກຕິດຕໍ່ອັນບ່າວບຸນຄົງໄດ້ແລ້ວແມ່. ກໍເລີຍນັ່ງ ສະບາຍດີບ່າວບຸນຄົງ. ໂອ້ຍ ສະບາຍດີແມ່. ທັງລູກອັດຄລິບຢູ່ເດີແມ່ເດີ. ອັດໂລດ ອັດໂລດ. ໂດຍ ເອົາ ກໍພໍດີແຫຼະ. ຢູ່ຂອງໝູ່ ພໍ່ເຮັດອັນ ຂໍເປັນໝູ່ກັບເຈົ້າ ເຈົ້າຮັບເອົາແດ່ເດີ. ໂດຍ ໂດຍ. ເຮັດໄປແລ້ວແຕ່ດົນແລ້ວ ວ່າຊິຕິດຕໍ່ເຈົ້າຢູ່ ຕິດຕໍ່ບໍ່ໄດ້ ບອກບ່າວຕຸນໃຫ້ບອກເຈົ້າຊັ້ນດອກ. ໂດຍ. ເອົາ ແມ່ຝາກເງິນໄປໃຫ້ລຸງເຫຼີມຫັ້ນ ອັນ 300 ດອນ ໃຫ້ເຈົ້າ 100 ໜຶ່ງ ແລ້ວໃຫ້ບ່າວຕຸນ 100 ໜຶ່ງ. ໂດຍ ແມ່ ຂອບໃຈຫຼາຍໆ. ທັງລູກໄດ້ໂອນໃຫ້ເປັນທີ່ຮຽບຮ້ອຍແລ້ວເດີແມ່ເດີ. ໂອເຄ. ຄິດວ່າເຈົ້າຊິມາ ຢ້ານບໍ່ທັນເກືອບຕາຍ ຢ້ານເຈົ້າບໍ່ໄດ້ໃຫ້ເລີຍ. ເຮົາກະກຳລັງແບບວ່າຊື້ເຂົ້າຊື້ນ້ຳໃຫ້ເພິ່ນ ແລ້ວກະກຳລັງຊິເດີນທາງ ຄ່າລົດ ແລ້ວກະຊິເມືອນະ ເພາະວ່າເຮົາ ນີ້ເດ້ພໍ່ເຈົ້ານະ. ໂອ້ຍ ສະບາຍດີເດີພໍ່ເດີ. ສະບາຍດີ ສະບາຍດີ ສະບາຍດີ. ນັ່ງຖ້າ ນັ່ງຖ້າຢູ່. ລາວນັ່ງຖ້າພວກເຈົ້າຢູ່. ນັ່ງຖ້າແຕ່ໜ້າທີວີດອກ. ເອົາ ໃຫ້ບອກລຸງເຫຼີມເດີ ໃຫ້ລາວຊ່ວງລາວເຊົາເດີ. ໂດຍ. ນີ້ແຫຼະ ເດີນທາງປອດໄພເດີ. ອັນບ່າວບຸນຄົງ ທາງແມ່ ອັນທາງພໍ່ກັບແມ່ລາວທີ່ຝາກເງິນມາໃຫ້ເດີ ກໍມີແຕ່ວ່າຢາກໃຫ້ທາງບ່າວບຸນຄົງຂອບບຸນຂອບຄຸນທາງພໍ່ກັບແມ່ລາວແດ່ເດີ. ໂອ້ຍ ເອົາ ຂອບບຸນຂອບຄຸນເດີ ທາງພໍ່ກັບແມ່ເດີ ຂໍໃຫ້ອາຍຸໝັ້ນຍືນ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີພໍ່ແມ່ ຂໍໃຫ້ແຕ່ນີ້ຕໍ່ໄປ ຂໍໃຫ້ສຸຂະພາບແຂງແຮງ ລ່ຳລວຍ ເງິນທີ່ແມ່ຝາກໃຫ້ລູກ ກໍຂໍໃຫ້ກັບຄືນສູ່ແມ່ຮ້ອຍເທົ່າພັນເທົ່າເດີແມ່ ຂໍໃຫ້ສຸຂະພາບແຂງແຮງຕະຫຼອດປີ ແລະ ຕະຫຼອດໄປເດີ. ສາທຸ ສາທຸ ສາທຸເນາະ. ບໍ່ລວຍແລ້ວລະ ໃຫ້ອາຍຸໝັ້ນຍືນກໍພໍລະລູກເອີຍ ບໍ່ລວຍແລ້ວລະ ບໍ່ໄດ້ເຮັດການແລ້ວ. ແມ່ຄູມາລາ ແລ້ວພໍ່ບຸນມາເດີ ຊື່ທັງພໍ່ກັບແມ່ລາວເດີ ບ່າວບຸນຄົງ. ກິນເງິນນັ້ນແລ້ວ. ກໍມີແຕ່ວ່າຂອບຄຸນນີ້ແຫຼະພໍ່ແມ່. ຢາກໄປຢາມພວກເຈົ້າຢູ່ ເພາະວ່າພໍ່ເພິ່ນຫາກໍອອກຈາກໂຮງໝໍ ບໍ່ແຂງແຮງ ໄປໃສຍັງບໍ່ໄດ້. ໂດຍ. ເພິ່ນກໍຜ່າຕັດ. ລູກກໍກຳລັງເມືອຫາລູກສາວກັບລູກຊາຍ ເພາະວ່າເຮົາກໍຢູ່ດົນແລ້ວ ຢູ່ຫຼວງພະບາງ ເພິ່ນກໍຈັກຊິກິນຫຍັງຢູ່ຫຍັງຫັ້ນນະ. ແບບມື້ນີ້ກໍເບິ່ງ ມື້ນີ້ກໍເບິ່ງຄລິບເພິ່ນຢູ່ຕົວະ ເບິ່ງຄລິບນ້ອງໄຊຢູ່ມື້ນີ້ນະ. ເພິ່ນເຮັດຄລິບຫັ້ນແຫຼະ ເພິ່ນອັດເອງຄລິບ ເພິ່ນວ່າ ເຮົາຊິອັດເດີພໍ່ເດີ ກໍວ່າໄດ້ ບໍ່ເປັນຫຍັງ ວ່າອັດໂລດ. ມື້ນີ້ກໍພໍ່ເຈົ້າເບິ່ງຄລິບໃຫ້ເພິ່ນຢູ່ມື້ນີ້ນະ. ເພິ່ນກຳລັງຊິຫໍ່ອັນນະ ເພິ່ນກຳລັງຊິຫໍ່ເຂົ້າໜົມມື້ນີ້ນະ. ເຮັດອັນນັ້ນຫັ້ນນະ. ຄູບາຝາກເຂົ້າໜົມມາໃຫ້ເພິ່ນ ເພິ່ນຊິຫໍ່ເຂົ້າໜົມໄປແຈກໝູ່ວ່າຊັ້ນ ເພິ່ນວ່າ. ໂອ້ຍ ຄູບາເພິ່ນໂຕແຈກມື້ນັ້ນແຫຼະ ເພິ່ນຊິໃຫ້ແຈກຢູ່ໂຮງຮຽນນະ ໂຮງຮຽນ. ອ້າວ ຈັ່ງພວກເຈົ້າລົມກັນຊະ ຈັ່ງໃດກໍເດີນທາງປອດໄພເດີ ບ່າວບຸນຄົງເດີ ບອກນ້ອງດາວແດ່. ໂດຍ ພໍ່ກັບແມ່ ຂອບບຸນຂອບຄຸນຫຼາຍໆເດີ ຂອບອົກຂອບໃຈທັງພໍ່ກັບແມ່ຫຼາຍໆ ຂໍໃຫ້ຢູ່ດີມີແຮງ ພໍ່ກັບແມ່. ພວກເຈົ້າດີມີແຮງ. ໂດຍ ໂດຍ ສາທຸເດີເນາະ. ໄດ້ກໍໃຫ້ໄດ້ສົມມາກສົມປາດຖະໜາເດີລູກເດີ. ໂດຍ ພໍ່ກັບແມ່. ສາທຸ ສາທຸ ພໍ່ກັບແມ່ ໂດຍ. ເອົາ ບາຍ ບາຍແມ່. ເອົາ ກະນີ້ແຫຼະ ບ່າວບຸນຄົງເອີຍ ທັງພໍ່ກັບແມ່ລາວເດີ ທີ່ໄດ້ໂອນເງິນໂອນຄຳໄປຊ່ອຍທັງເຈົ້າ ທັງພໍ່ກັບແມ່ລາວກໍຊ່ອຍຄ່າລົດຄ່າລາງ ແລ້ວກໍຊ່ອຍໂດຍຕະຫຼອດມາແຫຼະ ທັງເຈົ້າກໍຊິຮູ້ຢູ່ດອກ ໃນຊ່ວງໃນການເຮັດເຮືອນເຮັດຊານກໍໄດ້. ນີ້ລະ ໂດຍ ຂອບຄຸນທີ່ມາສະພານບຸນໃຫ້. ໂດຍ ບ່າວບຸນຄົງ ໂດຍ ໂດຍ ເນາະ ບໍ່ເປັນຫຍັງ ຊ່ອຍໆກັນນີ້ແຫຼະ. ເອົາ ຈັ່ງໃດກໍຂໍໃຫ້ເຊົາໄວໆເດີ ທັງລຸງເຈົ້າກໍໄດ້. ເຮົາກະແບບວ່າເຮົາບໍ່ໄດ້ລືມບຸນຄຸນ ແບບທີມງານມາກະຄັດເຮືອນຊານເຮົາກະ ເຮົາບອກລູກ ຫຼືວ່າເມຍເຮົາວ່າ ມີຫຍັງກະຕ້ອນຮັບເພິ່ນເດີ ເຮົາວ່າ. ໂດຍ. ເຈັບໄຂ້ໄດ້ປ່ວຍ ເພິ່ນກະບໍ່ໄດ້ປະບໍ່ໄດ້ຖິ້ມເຮົານະ. ໂດຍ ພຸ້ນແຫຼະ ຂຶ້ນໄປແລ້ວຊິແວະໄປຢ້ຽມຢາມເພິ່ນນຳ ທາງນ້ອງໄຊກໍໄດ້ ກໍວ່າຊິຂຶ້ນເຊໂປນແລ້ວມື້ນີ້ ວ່າຊິເອົາຮາກໄມ້ຂຶ້ນໄປໃຫ້ແມ່ນ້ອງນ້ຳເພິ່ນ ບັດຝົນກໍຍັງຕົກຢູ່ ຕົກຢູ່ພີ້ນັ້ນ ບ່າວບຸນຄົງເອີຍ ຕອນນີ້ນະ. ແຕ່ວ່າເຈົ້ານັ້ນເດີນທາງມື້ໃດຊັ້ນນະ? ມື້ນີ້ແລ້ວວ່າຊິເດີນທາງແລ້ວ ປະມານບ່າຍໂມງຈັກໜ້ອຍ 1 ໂມງຈັກໜ້ອຍກໍໄປແລ້ວໄດ໋. ເອົາ ຈັ່ງໃດກໍຂໍໃຫ້ເດີນທາງປອດໄພ ໃຫ້ລຸງເດີມເພິ່ນເຊົາໄວໆຊັ້ນ. ມີແຕ່ວ່າຄືເວົ້າຫັ້ນເດີ ຢ້ຳເລີຍເດີ ເລື່ອງ ບູລີ ເລື່ອງສູບພືດສູບຢາ ກິນດົງກິນເຫຼົ້ານັ້ນ ໃຫ້ເລີກເລີຍເດີ ໂຕນີ້ເດີ. ໂດຍ. ຖ້າເປັນຫຍັງມາແລ້ວມັນຍາກເດ້ ຄືເວົ້າຫັ້ນແຫຼະ. ໂດຍ ຄືບ່າວບຸນຄົງເວົ້າກໍແບບນີ້ແຫຼະ ບອກວ່າບໍ່ໃຫ້ສູບຢາ ສູບຢາບູລີກັບກິນເຫຼົ້ານີ້ ເຂົາວ່າເດັດຂາດ. ຄັນເຈົ້າຢາກດີແລ້ວກໍ ແຕ່ນີ້ຕໍ່ໄປເຂົາວ່າ ເຈົ້າ ຄັນເຈົ້າເຮັດຄືເກົ່າ ເຈົ້າສູບຢາ ຫຼືກິນເຫຼົ້ານີ້ ຂ້ອຍກໍບໍ່ໄດ້ເບິ່ງແລ້ວ ເຂົາວ່າ. ໜຶ່ງມາແລ້ວກໍແຮ່ງຢູ່ໄກກັນຊ້ຳ ເປັນຫຍັງມາແລ້ວມັນຍາກເດ້ ເງິນຄຳກໍບໍ່ມີ. ແມ່ນແຫຼະ ໂດຍ. ຄຳວ່າຢາກເຊົາ ຢາກດີ ຢາກເຊົາ ແລ້ວກໍປະຕິບັດເອົາເດີ ບອກລາວນຳ. ຄຳວ່າ ເພາະວ່າມັນເປັນແຕ່ລະເທື່ອຊີ້ແຫຼະນະ ເປັນຕາຢ້ານຊ້ຳ. ນີ້ ໂອ້ຍ ຈົນນອນເຕະຝາເຮືອນ ຕຶ້ງ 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 ມີຫຍັງນີ້ແຫຼະ ຫາຍໃຈຍາກເລີຍ. ໂອ້ ຂວາງເຄແລ້ວ ຄົນມັນຫາຍໃຈບໍ່ອອກເນາະ ຊິເປັນຊິຕາຍແຫຼະ. ເພິ່ນວ່າຄັນໄປພາໄປໂຮງໝໍນີ້ ບາງເທື່ອເຮົາກໍບໍ່ລອດ ເພິ່ນວ່າ. ແນວນັ້ນແຫຼະ. ເອົາ ມີແຕ່ຕາມນັ້ນເດີ ບ່າວບຸນຄົງ ບ່າວບຸນຄົງເດີ ບໍ່ລົບກວນເດີ ບັດນີ້ເດີ. ຂອບໃຈຫຼາຍໆເດີ. ໂດຍ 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 ຄືກັນ ຄືກັນ ຂອບໃຈຄືກັນ ສູ້ໆແຫຼະ. ໂອເຄ ມີຈັ່ງໃດແລ້ວຄ່ອຍຄຸຍກັນເນາະ. ໂດຍ. ໂດຍ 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 ສະບາຍດີເດີ. ສະບາຍດີ ສະບາຍດີ. ເອົາ ໂອເຄ ພີ່ນ້ອງເອີຍ ທາງບ່າວຕູນກະໄດ້ມອບເງິນມອບຄຳເນາະ ຫຼືວ່າຝາກໄປໃຫ້ເປັນທີ່ຮຽບຮ້ອຍເນາະ ກະເປັນທາງພໍ່ກັບແມ່ລາວ ຕາມທີ່ລາວໄດ້ມອບໝາຍໃຫ້ທາງບ່າວຕູນ ກະບ່າວຕູນກະໄດ້ຈັດແຈງໃຫ້ເປັນທີ່ຮຽບຮ້ອຍເນາະ. ເອົາ ກະກ່ອນອື່ນທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ກັບແມ່ຫຼາຍໆເນາະ ແມ່ຄູມາລາ ແລະ ພໍ່ບຸນມາ ແສງວິໄຊເນາະ ເຊິ່ງພໍ່ກັບແມ່ລາວນີ້ກໍໃຫ້ທາງບ່າວຕູນເປັນສະພານບຸນໃຫ້ໂດຍຕະຫຼອດມາ ແລ້ວກະໄວ້ເນື້ອເຊື່ອໃຈເນາະ ທາງບ່າວຕູນໂດຍຕະຫຼອດມາ. ກະທາງບ່າວຕູນກະບໍ່ມີຫຍັງຕອບບຸນແທນຄຸນ ກະມີແຕ່ຄຳອວຍພອນອວຍໄຊທີ່ຈະສົ່ງເຖິງຫາທາງພໍ່ກັບແມ່ ກໍຂໍໃຫ້ຢູ່ດີມີແຮງເດີພໍ່ກັບແມ່ເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ປາສະຈາກໂລກໄພໄຂ້ເຈັບທັງປວງທັງຫຼາຍເນາະ. ບໍ່ວ່າຊິເຮັດທຸລະກິດການງານໃດໆ ຫຼືວ່າເຮັດຫຍັງຢູ່ນະຕອນນີ້ ກໍຂໍໃຫ້ຈະເລີນຮຸ່ງເຮືອງເນາະ ຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ເດີ ຂໍໃຫ້ອາຍຸໝັ້ນຂວັນຍືນ ຢູ່ນຳລູກນຳຫຼານເປັນດົນໆ ນານໆ ເດີ ພໍ່ກັບແມ່ເດີ ສາທຸເດີເນາະ. ເອົາ ແລ້ວກະທາງລຸງເຫຼີມນຳເນາະ ກະຂໍໃຫ້ເຊົາໄວໆ ເນາະ ໃຫ້ຫາຍເຈັບຫາຍໄຂ້ ຂໍໃຫ້ສຸຂະພາບຢູ່ດີມີແຮງເນາະ ສາທຸເດີເນາະ. ກະບ່າວຕູນກະຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ ກະຖືວ່າໄດ້ທຳໜ້າທີ່ຂອງບ່າວຕູນເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະ. ກະກ່ອນອື່ນກະຂາດບໍ່ໄດ້ ກະຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ກັບແມ່ຫຼາຍໆເນາະ ແລະ ຜູ້ໃຫຍ່ໃຈດີ FC ເບິດທຸກທ່ານ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຄອຍຊັບພອດທາງບ່າວຕູນໂດຍຕະຫຼອດມາເນາະ ທີ່ບໍ່ປະບໍ່ຖິ້ມ ຂອບບຸນຂອບຄຸນຫຼາຍໆເດີເນາະ. ເອົາ ຢູ່ດີມີແຮງ ເຈີກັນຄລິບໜ້າພີ່ນ້ອງ ສະບາຍດີເດີເນາະ.